ສະບາຍດີພີ່ນ້ອງ ສະບາຍດີ ສະຫວັດດີເນາະທຸກຄົນ. ຕອນນີ້ກໍມາພັກຢູ່ເຂົາໃຫຍ່ເນາະທຸກຄົນ ຢູ່ປາກຊ່ອງນີ້ ພັກຢູ່ໂຮງແຮມນີ້ເນາະ. ເຈົ້ານາຍພາມາພັກຢູ່ນີ້ ໂຮງແຮມຊື່ວ່າ ນີ້ ຫ້ອງພັກດີແຮງເນາະທຸກຄົນ. ບັນຍາກາດກໍດີເນາະ ແບບລົມພັດເຢັນດີເນາະທຸກຄົນ ບໍ່ໄດ້ຍິນສຽງລົດສຽງຫຍັງ ໄດ້ຍິນແຕ່ສຽງນົກສຽງໜູເນາະ ແບບທຳມະຊາດດີເລີຍເນາະທຸກຄົນ. ນີ້ບັນຍາກາດເນາະທຸກຄົນ. ໂອ້ ນ້ອງກໍຕື່ນແຕ່ເຊົ້າມື້ນີ້ເນາະ ຕື່ນມາຕັດຄລິບໃຫ້ພີ່ນ້ອງເບິ່ງເນາະ ຖ່າຍຄລິບບັນຍາກາດເນາະທຸກຄົນ. ມີບ່ອນອອກກຳລັງກາຍນຳເນາະ ທາງເທິງກໍ ພີ່ເບຍກັບເຈົ້ານາຍຍັງບໍ່ທັນຕື່ນເນາະທຸກຄົນ. ບ່າວນ້ອມຕື່ນເຊົ້າ ເປັນຄົນຕື່ນເຊົ້າເນາະທຸກຄົນ. ເຮັດງານຫຍັງຄືກັນເນາະທຸກຄົນ ບ່າວນ້ອມເປັນຄົນຕື່ນເຊົ້າພ້ອມ ແຕ່ວ່າມື້ນີ້ກະຖືວ່າສາຍແຫຼະ 7 ໂມງ 8 ໂມງ ຖືວ່າສາຍເນາະທຸກຄົນ. ນີ້ ໂອ້ ມີຂອງອອກກຳລັງກາຍນຳອີກເດ້. ບັນຍາກາດດີແຮງ ເບິ່ງຕິທຸກຄົນ. ຫຼັງຈາກມາແຕ່ລາວເນາະທຸກຄົນ ເກັບບຸດມາ ຫຼາຍໆຄົນກໍຊິບໍ່ເຂົ້າໃຈເນາະ ດຽວມາຟັງຄລິບນີ້ເດີເນາະທຸກຄົນ ວ່າບຸດນະແນວໃດ ຖືວ່າໄປຢູ່ລາວເນາະທຸກຄົນ. ບຸດນະກໍຄື ບຸດນະບໍ່ໄດ້ເອົາມາເນາະທຸກຄົນ. ຍ້ອນຫຍັງ? ຍ້ອນພາສີທາງລາວເຂົ້າໄທມັນແພງເນາະ. ເຈົ້ານາຍເລີຍວ່າມີຍາດບໍ່ບ່າວນ້ອມ ບ່າວນ້ອມກໍມີຍາດພໍດີເນາະ ກໍເລີຍໄປຝາກໄວ້ບ້ານຍາດກ່ອນທຸກຄົນ. ຄິດວ່າຊິໄດ້ລົງອີກງານ ມີງານອີກງານໜຶ່ງເນາະທຸກຄົນ ຈຳຊື່ບໍ່ໄດ້ດອກ. ກໍເລີຍວ່າງານຢູ່ໄທນັ້ນຫຼາຍແຮງ ເຈົ້ານາຍກໍເລີຍວ່າບໍ່ໄດ້ລົງແລ້ວ ແລ້ວກໍເກັບບຸດນະໄວ້ກ່ອນ 2 ເດືອນພຸ້ນເນາະທຸກຄົນ. ກໍເລີຍບ່າວນ້ອມກໍເລີຍໄປຝາກໄວ້ເນາະ ໃຫ້ອ້າຍບ່າວນ້ອມມາຂົນເອົາເນາະ ທາງຍາດທາງພໍ່ບ່າວນ້ອມນັ້ນເນາະ ມາຂົນໄປໄວ້ເຮືອນ ແລ້ວກໍໃຫ້ຄ່າເສຍເວລາ ຄ່ານ້ຳມັນເນາະທຸກຄົນ. ແລ້ວກໍພາກັນມາໄທແຫຼະເນາະທຸກຄົນ. ຫຼັງຈາກມັນບໍ່ມີງານ ບາດນີ້ປີໃໝ່ ໃກ້ຊິປີໃໝ່ເດ້ ງານເລີ່ມເບິດບາດນີ້. ເຈົ້ານາຍກໍເຊີຍຊວນມາເອົາບຸດເນາະທຸກຄົນ ເອົາລົດຈອດໄວ້ຝັ່ງໄທ ແລ້ວກໍຈ້າງທາງຝັ່ງລາວສົ່ງຂ້າມມາໃຫ້ ແລ້ວກໍຂົນຂຶ້ນທ້າຍລົດເນາະທຸກຄົນ ແລ້ວກໍຂອງຢູ່ທ້າຍລົດພຸ້ນເນາະ. ແລ້ວກໍມານອນພັກ ເຈົ້ານາຍກໍພາມານອນພັກຢູ່ນີ້ເນາະທຸກຄົນ ກິນເຂົ້າກິນນ້ຳ ນອນພັກນີ້ເນາະທຸກຄົນ. ແລ້ວກໍຊິລໍອີກມື້ນີ້ເບິດມື້ ສາມຮອດປະທຸມເນາະທຸກຄົນ. ທ່ຽວກ່ອນປີໃໝ່ແລ້ວເນາະທຸກຄົນ. ໂອ້ ບ່າວນ້ອມກໍໂຊກດີເນາະທຸກຄົນ ທີ່ໄດ້ເຈົ້ານາຍໃຈດີແບບນີ້ເນາະ ພາບ່າວນ້ອມມາກິນມາຢາມອາຫານແພງໆເນາະທຸກຄົນ ແລ້ວກໍໂຮງແຮມແພງໆ ໄດ້ພັກໂຮງແຮມດີໆເນາະທຸກຄົນ. ໂອ້ ສຸດຍອດຫຼາຍເນາະ. ນີ້ແຫຼະກໍຄືຄວາມໝາຍທີ່ທຸກຄົນອາດຊິບໍ່ເຂົ້າໃຈເນາະວ່າ ຍ້ອນຫຍັງບຸດຄືໄປຢູ່ລາວຈັ່ງຊີ້ຈັ່ງຊັ້ນເນາະທຸກຄົນ. ກໍຄືແບບນີ້ແຫຼະເຫດຜົນທຸກຄົນ. ນີ້ແຫຼະ ປະມານນີ້ເລີຍເນາະທຸກຄົນ. ໄປມື້ນີ້ກໍໄປຫາລົດກະວ່າກໍບໍ່ໄດ້ເນາະ ກໍເລີຍຈ້າງລົດສອງແຖວ ລົດທົວເນາະ ຂົນມາເລີຍ ລົດບໍລິສັດເຂົາເນາະ ຂົນມາໃຫ້ເລີຍ ຂ້າມມາ ພາສີເຂົາເສຍເອງເນາະທຸກຄົນ. ເອົາຂ້າມມາແລ້ວເບິດເນາະ ແຕ່ກໍແພງຢູ່ ໃຊ້ງົບຫຼັກໜຶ່ງເນາະ ຂຶ້ນບວກເລີຍ. ຮອບນີ້ຄືຊິໄດ້ໄປປີໜ້າ ເດືອນ 1 ຄືຊິໄດ້ໄປບ້ານບ່າວນ້ອມເນາະ ປາກເຊ. ທຸກຄົນລໍຕິດຕາມຕໍ່ໄປເດີພີ່ນ້ອງ. ດຽວຫຼິ້ນອອກກຳລັງກາຍໃຫ້ພີ່ນ້ອງເບິ່ງກ່ອນຈັກໜ້ອຍ. ໂອ້ ເທ່ວ່າ ບັນຍາກາດດີເນາະ ໂຮງແຮມນີ້. ເຈົ້ານາຍກໍຢາກພັກຜ່ອນແດ່ເນາະທຸກຄົນ ເພິ່ນກໍພາມານອນໂຮງແຮມດີໆແບບນີ້ແຫຼະພີ່ນ້ອງ. ນີ້ ເພາະວ່າມີຂອງອອກກຳລັງກາຍຄົບເລີຍພຸ້ນ ສຽງນົກສຽງໜູເບິ່ງຕິທຸກຄົນ. ຕື່ນແຕ່ເຊົ້າໄດ້ຍິນສຽງນົກສຽງໜູ ທຳມະຊາດດີເນາະ. ບັນຍາກາດເບິ່ງຕິ ບັນຍາກາດເນາະທຸກຄົນ. ນີ້ບັນຍາກາດເນາະ. ສະບາຍດີເດີພີ່ນ້ອງ. ນີ້ ດຽວບ່າວນ້ອມຊິອອກກຳລັງກາຍຫຼິ້ນກ່ອນ. ນີ້ເນາະທຸກຄົນ ຕົກບໍ່ຈັກ ຕັ້ງໄວ້ແບບດຽວໆເລີຍເນາະ. ບ່າວນ້ອມກໍເປັນຄົນມັກອອກກຳລັງກາຍເນາະ ເຂົາເຮັດແນວນີ້ບໍ? ໂອ້ ອອກກຳລັງກາຍຍາມເຊົ້າກ່ອນພີ່ນ້ອງ. ໂອ້ ສະດວກສະບາຍແຮງເນາະ ປະເທດໄທເນາະ ແບບມີຄົບເບິດເນາະທຸກຄົນ. ຖ້າອອກຄູ່ມື້ນີ້ ບ່າວນ້ອມຄືຊິແຂງແຮງເນາະ ເຮັດງານແບບບໍ່ເມື່ອຍເລີຍແຫຼະ. ເຂົາເຮັດຖືກບໍ່ແບບນີ້ພີ່ນ້ອງ? ເຮັດແບບນີ້ບໍ? ມັນມີຫຼາຍແບບເດ້ ແຕ່ກໍຄືຈັ່ງເບົາໆ. ບ່າວນ້ອມຢາກໄດ້ກ້າມແຂນໃຫຍ່ໆ ກ້າມໜ້າທ້ອງ. ສຽງນົກສຽງໜູຮ້ອງເບິ່ງຕິທຸກຄົນ. ບັນຍາກາດປາກຊ່ອງເນາະ. ເຂົາໃຫຍ່ເນາະທຸກຄົນ ມີບ່ອນທ່ອງທ່ຽວຫຼາຍຢູ່ບໍ່ ເຂົາໃຫຍ່ ບ່ອນອອກກຳລັງກາຍຫຼາຍແຮງເນາະ ໂຫນະ ອາບນ້ຳມີແຮງແລ້ວນີ້ ອາກາດກໍເຢັນໆເນາະ ຮອດເດືອນ 12 ປີໃໝ່ແລ້ວເນາະທຸກຄົນ ຮູ້ສຶກວ່າເບົາເນາະ ຕ້ອງເພີ່ມຂຶ້ນອີກ ຄັກວ່ະ ມີແຮງຍາວໄດ໋ນີ້ ພຸ້ນນະ ສຽງລັ່ນ ພຸ້ນນະ ໂອ້ ຍືດເສັ້ນຍືດສາຍດີວ່ະ ບັນຍາກາດກໍດີເນາະທຸກຄົນ ປ້າເນາະ ດຽວອອກອັນໃໝ່ກ່ອນ. ເບິ່ງບັນຍາກາດເນາະທຸກຄົນ ຫຼາຍແຮງເນາະ ຂອງອອກກຳລັງກາຍ ປ້າ ຢາກບາດໄດ້ຈັກໂຕ ໂຕເທົ່າໃດເດເນາະ ທຸກຄົນວ່າໂຕເທົ່າໃດ ຢາກໄດ້ໄປໄວ້ຢູ່ເຮືອນເນາະ ຢາກໄດ້ໄປໄວ້ເດ້ ພໍໄດ້ອອກເນາະ ບັນຍາກາດທຸກຄົນ ດີແຮງເດ້ ໄປ ດຽວພາທຸກຄົນຂຶ້ນຫ້ອງກ່ອນ ໄປເບິ່ງໂຮງແຮມເນາະ ຄວາມດີຄວາມສະອາດເນາະທຸກຄົນ ໃຜທີ່ມາພັກ ມາພັກໂລດເນາະທຸກຄົນ ວ່ານ້ອງບອກໄດ້ເລີຍວ່າວິວດີເນາະ ທຳມະຊາດດີທຸກຄົນ ຕົ້ນໄມ້ຫຼາຍ ບໍ່ໄດ້ມີຫຍັງລົບກວນເນາະ ສຽງລົດສຽງລາງບໍ່ມີເລີຍທຸກຄົນ ແບບ ປ້າ ສຸດຍອດຫຼາຍເລີຍເນາະທຸກຄົນ ນີ້ກໍເປັນຄັ້ງແລກຂອງບ່າວນ້ອມທີ່ໄດ້ມານີ້ ເຈົ້ານາຍພາມານອນນີ້ ແບບງຽບສະຫງົບເນາະທຸກຄົນ ແບບໂລ່ງເລີຍເນາະ ຮູ້ສຶກເຮັດວຽກເມື່ອຍໆນີ້ກະມານອນຢູ່ນີ້ແບບໂລ່ງເລີຍເນາະ. ນີ້ຕຶກມັນຊິມີສອງຕຶກ ຕຶກທາງໜ້າ ແລະ ທາງຫຼັງ ມີດອກໄມ້ງາມໆແບບນີ້ທາງເຂົ້າເນາະທຸກຄົນ ນີ້ ມີຊື່ວ່ານີ້ ນ້ອມນອນຊັ້ນສອງນະ ຊັ້ນນີ້ ຊັ້ນນີ້ແຫຼະເນາະທຸກຄົນ ນ້ອມນອນຊັ້ນນີ້ ບັນຍາກາດທຸກຄົນເບິ່ງຕິ ທາງເຂົ້າເນາະ ຍ່າງໄປເລີຍ ເຂົ້າມານີ້ ຈະມີຂົນນົກເນາະທຸກຄົນ ບັນຍາກາດ ບັນຍາກາດ ນີ້ຊື່ໂຮງແຮມເນາະ ໃຜທີ່ມານອນລອງເສີດເບິ່ງເດີພີ່ນ້ອງ ນີ້ ບ່າວນ້ອມແນະນຳເນາະ ແບບບັນຍາກາດດີແຮງເນາະທຸກຄົນ. ນີ້ ເຂົ້າມາກະຊິມາຮ້ານນີ້ ແຕ່ວ່າເຂົາເຊັກອິນທາງໜ້າພຸ້ນເນາະ ຕຶກທາງໜ້າພຸ້ນ ນີ້ ຄວາມງາມເນາະທຸກຄົນ ມີສິງໂຕ ນີ້ໜ້າເຄົາເຕີ ແຕ່ວ່າບໍ່ມີຄົນເນາະ ເພາະວ່າຢູ່ຕຶກເຮັດໃໝ່ ຄອນໂດເຮັດໃໝ່ ຫ້ອງກະຊິງາມປະມານນີ້ເນາະທຸກຄົນ ຄວາມງາມເນາະ ດີເນາະ ນີ້. ຂຶ້ນ ບ່ອນບ່າວນ້ອມນອນກະຊັ້ນສອງເນາະ ມັນເຟືອງນັ້ນກະບັນຍາກາດ ດຽວໄປເບິ່ງບັນຍາກາດກ່ອນພີ່ນ້ອງ ພາທຸກຄົນໄປເບິ່ງບັນຍາກາດກ່ອນເນາະ. ອຸ້ຍ ໃຫຍ່ແຮງເນາະທຸກຄົນ ປ້າ ພ້ອມເນາະ ແບບພ້ອມແຮງເລີຍທຸກຄົນ. ຊ່ວງປີໃໝ່ຄົນຄືຊິມານອນພັກຜ່ອນຫຼາຍເນາະ ຕົ້ນໄມ້ຕົ້ນແທ້ບໍ່ເດ້ ຕົ້ນໄມ້ປອມເນາະ. ນີ້ບັນຍາກາດທຸກຄົນເບິ່ງຕິ ເພິ່ນຖົມຂຶ້ນສູງແຮງເນາະ ແລ້ວກະເທິງໆກະເຫັນບັນຍາກາດເບິດເນາະທຸກຄົນ. ໄປ ດຽວພາທຸກຄົນຂຶ້ນຊັ້ນສອງກັນ. ນີ້ ຫ້ອງງາມເດ້ທຸກຄົນ ເຮັດໃໝ່ ນອນງຽບ ບໍ່ມີສຽງລົດສຽງລາງເນາະ ທຳມະຊາດດີເນາະ. ເຂົາໃຫຍ່ປາກຊ່ອງ ແມ່ນບໍ່ທຸກຄົນ? ເຈົ້ານາຍວ່າມັນຢູ່ບ່ອນດຽວກັນບໍ່? ເຈົ້ານາຍວ່າເຂົາໃຫຍ່ ແຕ່ວ່ານ້ອມເສີດເບິ່ງ ມັນຢູ່ແບບປາກຊ່ອງ ທາງຂຶ້ນ ບັນຍາກາດ ຈະມີພະນັກງານທຳຄວາມສະອາດທຸກວັນເນາະ. ນີ້ບັນຍາກາດຊັ້ນສອງ ບັນຍາກາດຊັ້ນສອງ ນີ້ເນາະທຸກຄົນ. ດຽວວ່ານ້ອງຂໍອະນຸຍາດເຂົ້າຫ້ອງກ່ອນແປັບໜຶ່ງ. ຫຼັງຈາກເຂົ້າມາໃນຫ້ອງເນາະທຸກຄົນ ບັນຍາກາດ ບັນຍາກາດກໍດີ ເກັບເຄື່ອງລະ ອາບນ້ຳລະ ອາບແລ້ວ ແລ້ວໄວແທ້ ຊິກັບຈັກໂມງ? ດຽວກໍຕ້ອງຖ້າເຈົ້ານາຍ ເນາະ. ນີ້ບັນຍາກາດດີເນາະ ໄດ້ຈັກຄລິບ? ໄດ້ຫຼາຍຄລິບຢູ່. ໂອ້ ບັນຍາກາດຊັ້ນສອງທີ່ວ່ານ້ອງຖ່າຍຂຶ້ນມາເນາະ ໃຜຊິຢາກມານອນພັກເນາະທຸກຄົນ ບອກໄດ້ເລີຍ ສຽງລົດສຽງລາງບໍ່ມີເນາະ ແບບທຳມະຊາດດີເນາະ. ນີ້ກໍເປັນບ່ອນບ່າວນ້ອມນອນບ່ອນນີ້ ແລ້ວກໍພີ່ເບຍນອນນີ້ ເຈົ້ານາຍນອນໃນຫ້ອງນີ້. ບັນຍາກາດທຸກຄົນດີເດ້ ບັນຍາກາດຫ້ອງນ້ຳ ຂອງມີຄົບເນາະ ມີກາເຟ ມີຫຍັງເນາະ ແລ້ວກະນ້ຳ ແລ້ວກະມີນ້ຳນີ້. ຂໍ້ຫ້າມທາງໂຮງແຮມກະນີ້ເນາະທຸກຄົນ ຫ້າມກິນທຸລຽນ ປັບຫຼັກ 5 ເນາະ. ນີ້ ມີທີວີໃຫ້ເບິ່ງ ມີແອເຢັນ. ເປັນຈັ່ງໃດ ມ່ວນບໍ່? ມ່ວນ. ມາແຕ່ລາວ ນີ້ແຫຼະພີ່ນ້ອງ ນອນ ທັນຮອດປີໃໝ່ຢູ່ ຢຸດກ່ອນນະເນາະ ໄປລໍກ່ອນນະ ທ່ຽວກ່ອນນະ. ນີ້ກະມ່ວນເນາະທຸກຄົນ ໄດ້ມາພັກໂຮງແຮມດີໆແບບນີ້ກະ ບໍ່ເຄີຍເຫັນກະໄດ້ເຫັນນະທຸກຄົນ. ຖືວ່າໄດ້ປະສົບການຫຍັງຫຼາຍຢ່າງແຮງເນາະທຸກຄົນ. ເມື່ອຄືນນີ້ກະມາຮອດພໍດີທ່ຽງຄືນເນາະທຸກຄົນ. ໃຜມັກຄລິບນີ້ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວໜອມແດ່ເດີທຸກຄົນ ເພື່ອບໍ່ພາດຄລິບໃໝ່ໆ ຫຼືວ່າໃຫ້ກຳລັງໃຈກັນເນາະທຸກຄົນ. ພີ່ນ້ອງກັນເນາະ ຕ່າງຄົນຕ່າງໃຫ້ກຳລັງໃຈເນາະທຸກຄົນ. ສູ້ໆໄປນຳກັນພີ່ນ້ອງ. ສະຫວັດດີຄັບ ສະຫວັດດີຄັບ. ນີ້ບັນຍາກາດເນາະ. ສະຫວັດດີເດີ ສະຫວັດດີຄັບພີ່ນ້ອງ ຄັບຜົມ.